朋友們，大家好，歡迎來到 HSK 課文閱讀音頻和翻譯老撾語。 ຍິນດີຕ້ອນຮັບທ່ານເຂົ້າສູ່ບົດອ່ານ HSK ລະດັບ 4 ແລະ ແປເປັນພາສາລາວ. ໃນມື້ນີ້ເນາະ ເບົາຈະພາທຸກຄົນມາເບິ່ງຢູ່ທີ່ບົດທີ 8 ເຊິ່ງມີຫົວຂໍ້ທີ່ວ່າ 生活不缺少美 ຫຼືວ່າຊີວິດບໍ່ເຄີຍຂາດຄວາມງາມ. ໂອເຄເນາະ ດຽວເຮົາມາເບິ່ງນຳກັນວ່າມັນມີບົດຮຽນເປັນຈັ່ງໃດ. 課文一，聊關於巧克力的事情。這種巧克力味道不錯，你在哪買的？不是我買的，是我女兒給我從國外帶回來的禮物。很多人出國後常常會買外國巧克力回來送給親戚朋友。是啊，因為很多人都愛吃巧克力，尤其是女性。這是為什麼呢？巧克力大多是甜的，而很多女性都喜歡吃甜的，而且聽說傷心難過的時候吃塊巧克力，還能使人的心情變得愉快。 ບົດຮຽນທີ 1 ເວົ້າເລື່ອງກ່ຽວກັບຊັອກໂກແລັດ. ຊັອກໂກແລັດແບບນີ້ລົດຊາດດີຫຼາຍ, ເຈົ້າໄປຊື້ຢູ່ໃສ? ບໍ່ແມ່ນຂ້ອຍຊື້ດອກ, ນີ້ແມ່ນຂອງຂວັນທີ່ລູກສາວຂ້ອຍເອົາມາໃຫ້ຂ້ອຍແຕ່ຕ່າງປະເທດ. ມີຫຼາຍຄົນໄປຕ່າງປະເທດແລ້ວ ມັກຈະຊື້ຊັອກໂກແລັດຈາກຕ່າງປະເທດ ເອົາມາສົ່ງໃຫ້ກັບຍາດຕິພີ່ນ້ອງ ແລະ ໝູ່ເພື່ອນເລື້ອຍໆ. ແມ່ນແລ້ວ, ຍ້ອນວ່າມີຫຼາຍໆຄົນມັກກິນຊັອກໂກແລັດ, ໂດຍສະເພາະແມ່ນເພດຍິງ. ນີ້ແມ່ນຍ້ອນຫຍັງລະ? ຊັອກໂກແລັດສ່ວນຫຼາຍແລ້ວກໍເປັນລົດຫວານ, ຊຶ່ງວ່າເພດຍິງຫຼາຍໆຄົນກໍມັກກິນຂອງຫວານຢູ່ແລ້ວ. ນອກນັ້ນກໍຍັງໄດ້ຍິນອີກວ່າ ໃນເວລາທີ່ພວກເຂົາເສຍໃຈ ຫຼື ອຸກໃຈ, ກິນຊັອກໂກແລັດຈັກກ້ອນໜຶ່ງກໍສາມາດເຮັດໃຫ້ຈິດໃຈຂອງພວກເຂົາເບີກບານຂຶ້ນມາໄດ້. 課文二，聊天關於上次足球比賽的事情。這裡的景色真美，空氣也好。怎麼樣，心情好些了嗎？好多了，上次足球比賽後，好久都沒這麼輕鬆了。你不要有壓力，好好準備下次比賽就好了。這段時間，我總是一個人坐在房間裡，回憶那次比賽。如果我們能再努力一點，就一定會多進一個球。事情已經發生，過去的就讓它過去吧。只要這次你好好準備，一定能把比賽踢好。 ບົດຮຽນທີ 2 ເວົ້າເລື່ອງການແຂ່ງຂັນບານເຕະຄັ້ງທີ່ແລ້ວ. ທິວທັດຢູ່ນີ້ຈັ່ງແມ່ນງາມອີ່ຫຼີ, ອາກາດກໍດີ. ເປັນຈັ່ງໃດ? ອາລົມດີຂຶ້ນແດ່ແລ້ວບໍ? ດີຫຼາຍແລ້ວລະ. ຫຼັງຈາກການແຂ່ງຂັນບານເຕະຄັ້ງເທື່ອແລ້ວນີ້, ດົນເຕີບແລ້ວທີ່ບໍ່ໄດ້ຜ່ອນຄາຍແບບນີ້. ເຈົ້າບໍ່ຕ້ອງມີຄວາມກົດດັນຫຼາຍ. ກະກຽມການແຂ່ງຂັນເທື່ອຕໍ່ໄປດີໆກໍໄດ້ແລ້ວ. ໄລຍະນີ້ຂ້ອຍມັກຈະນັ່ງຢູ່ຫ້ອງຄົນດຽວ, ຄິດຫາແຕ່ການແຂ່ງຂັນບານເຕະຄັ້ງເທື່ອແລ້ວນີ້. ຖ້າຫາກວ່າພວກເຮົາພະຍາຍາມອີກໜ້ອຍໜຶ່ງ, ກໍອາດຈະເຂົ້າອີກຈັກລູກໜຶ່ງກໍເປັນໄດ້. ເລື່ອງມັນເກີດຂຶ້ນແລ້ວ, ສິ່ງທີ່ມັນຜ່ານໄປກໍໃຫ້ມັນຜ່ານໄປຊະ. ມີພຽງແຕ່ເຈົ້າກະກຽມການແຂ່ງຂັນເທື່ອນີ້ດີໆ, ເຈົ້າຈະເຕະການແຂ່ງຂັນເທື່ອນີ້ໄດ້ດີຢ່າງແນ່ນອນ. ບົດຮຽນທີ 3 聊關於堵車的事。 ເອີຍ 這裡寫錯了 ຂຽນຜິດແລ້ວ ອັນນີ້ແມ່ນ 事 ເນາະ ໃຫ້ພວກເຮົາຕື່ມໃສ່ເປັນອັກສອນຈີນກໍໄດ້ເນາະ 这個事。OK，然後這裡也錯了，就是走。師傅，我去大使館，你是不是走錯了？現在是上班時間，前面有點堵車，我們走另外一條路，距離差不多。那就好，堵車浪費時間，遇到堵車心情也堵。可不是。上班堵車怕遲到，下班堵車怕回家晚。每天在馬路上開車，想要不遇到堵車，還真難。一遇到堵車，人們就容易變得沒有耐心，長期這樣還會影響脾氣，甚至性格。但是你的心情為什麼這麼好呢？我們改變不了堵車，但是可以试着改变自己的心情。堵车时正好可以休息一下，还可以听听自己喜欢的音乐。 ບົດຮຽນທີ 3 ເວົ້າເລື່ອງກ່ຽວກັບລົດຕິດ. ໂຊເຟີ, ຂ້ອຍຈະໄປສະຖານທູດ. ບໍ່ແມ່ນເຈົ້າໄປຜິດທາງແລ້ວບໍ? ຕອນນີ້ແມ່ນໂມງເຂົ້າການ. ທາງໜ້າລົດຕິດໜ້ອຍໜຶ່ງ, ພວກເຮົາຈະໄປອີກທາງໜຶ່ງ, ໄລຍະທາງກໍເທົ່າໆກັນ. ຊັ້ນກະດີ, ລົດຕິດຈັ່ງແມ່ນເສຍເວລາອີ່ຫຼີ. ພົບເຫັນລົດຕິດ, ອາລົມກໍຕິດຂັດເຊັ່ນກັນ. ກະແມ່ນຈັ່ງຊັ້ນນັ້ນແລ້ວ. ຕອນເຊົ້າໄປເຂົ້າການລົດຕິດກໍຢ້ານໄປຊ້າ, ເລີກການລົດຕິດກໍຢ້ານກັບເມືອເຮືອນຊ້າຄືກັນ. ການຂັບລົດຢູ່ໃນຖະໜົນທຸກໆມື້ ບໍ່ຢາກພົບເຫັນບັນຫາລົດຕິດ, ມັນກະຍາກຢູ່. ພໍໄດ້ເຫັນລົດຕິດ, ຄົນເຮົາກໍເລີ່ມບໍ່ມີຄວາມອົດທົນ. ເປັນແບບນີ້ໃນໄລຍະດົນ ກໍອາດຈະມີຜົນກະທົບຕໍ່ອາລົມ ຈົນກະທັ່ງເຖິງນິດໄສໃຈຄໍ. ແຕ່ເປັນຫຍັງເຈົ້າຈຶ່ງອາລົມດີຂະໜາດນີ້? ພວກເຮົາບໍ່ສາມາດປ່ຽນແປງບັນຫາລົດຕິດໄດ້, ແຕ່ພວກເຮົາສາມາດລອງປ່ຽນແປງອາລົມຂອງຕົນເອງໄດ້. ເວລາທີ່ລົດຕິດກໍສາມາດພັກຜ່ອນໜ້ອຍໜຶ່ງ, ທັງຍັງສາມາດຟັງເພງທີ່ຕົນເອງມັກກໍໄດ້. 课文四，短文。草绿了，那是生命的颜色；花开了，那是大自然的礼物。生活中不缺少美，缺少的是发现美的眼睛。只要有心，生活中的美到处都是。生活的态度是自己选择，因此，遇到烦恼时，你应该想一些办法，让自己从不高兴的心情中走出来。窗外是什么样子，我们无法改变，但我们可以选择站在哪个窗户前，选择一个能够带给我们快乐的窗户，这样才能选对心态，选对生活的态度。 ບົດຮຽນທີ 4 ບົດຄວາມສັ້ນ. ຫຍ້າຂຽວແລ້ວ, ນັ້ນແມ່ນສີສັນຂອງຊີວິດ. ດອກໄມ້ເບັ່ງບານແລ້ວ, ນັ້ນຄືຂອງຂວັນຂອງທຳມະຊາດ. ຊີວິດຂອງພວກເຮົາບໍ່ໄດ້ຂາດຄວາມງາມ, ສິ່ງທີ່ຂາດຄືສາຍຕາທີ່ຈະມອງເຫັນຄວາມງາມ. ມີພຽງແຕ່ພວກເຮົາມີຈິດໃຈໃນຊີວິດຂອງພວກເຮົາ, ທຸກທີ່ກໍມີຄວາມງາມທັງໝົດ. ວິຖີທາງຂອງຊີວິດແມ່ນຕົນເອງເປັນຜູ້ເລືອກ. ດ້ວຍເຫດນັ້ນ, ໃນເວລາທີ່ພວກເຮົາພົບອຸປະສັກ, ເຈົ້າຄວນຈະຊອກຫາວິທີທີ່ຈະເອົາຕົນເອງອອກຈາກຈຸດທີ່ບໍ່ມີຄວາມສຸກນັ້ນອອກມາ. ຢູ່ໃນນອກປ່ອງຢ້ຽມຈະເປັນແນວໃດ, ພວກເຮົາບໍ່ມີທາງທີ່ຈະປ່ຽນແປງມັນໄດ້. ແຕ່ພວກເຮົາສາມາດເລືອກທີ່ຈະຢືນຢູ່ຕໍ່ໜ້າຂອງປ່ອງຢ້ຽມໃດໜຶ່ງກໍໄດ້. ເລືອກປ່ອງຢ້ຽມໜຶ່ງທີ່ສາມາດນຳເອົາຄວາມສຸກມາໃຫ້ກັບພວກເຮົາໄດ້. ແບບນີ້ຈຶ່ງເລືອກວິຖີຊີວິດ ແລະ ພາວະຈິດໃຈທີ່ດີໃຫ້ກັບຕົນເອງໄດ້. 课文五，短文。科学研究证明，女孩子对衣服颜色的选择，往往与她们的性格有关。喜欢穿白色衣服的女孩子，性格比较阳光，生活态度积极向上，是她们的共同特点。而喜欢穿红色衣服的女孩子，性格比较浪漫，颜色会影响人的心情。不同的颜色会给我们带来不同的感情变化。红色让人变得热情，黄色和白色让人心情愉快，黑色却容易让人感到伤心。人们在看到蓝色时会觉得很舒服，穿得安静下来。绿色让我们的眼睛得到休息。 ບົດຮຽນທີ 5 ບົດຄວາມສັ້ນ. ການຄົ້ນຄວ້າທາງວິທະຍາສາດໄດ້ຢືນຢັນວ່າ ເລືອກສີເສື້ອຜ້າຂອງຜູ້ຍິງ ມັນມີຄວາມຕິດພັນກັບນິໄສໃຈຄໍຂອງພວກເຂົາ. ຜູ້ຍິງທີ່ມັກໃສ່ເສື້ອສີຂາວ ມີນິໄສທີ່ຄ່ອນຂ້າງລ່າເລີງກັບຊີວິດ. ສິ່ງນີ້ແມ່ນສິ່ງທີ່ຈຸດພິເສດຄ້າຍຄືກັນຂອງພວກເຂົາ. ມີຄວາມກະຕືລືລົ້ນໃນການດຳລົງຊີວິດ. ແລະທີ່ຜ່ານໄປນັ້ນກໍເປັນບົດຮຽນບົດທີ 8 ເນາະທຸກຄົນ. ຖ້າວ່າມີປະໂຫຍດກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງທາງຕ່າງໆຂອງບ່າວເນາະ, ບໍ່ວ່າຈະເປັນທາງແຟນເພຈເຟສບຸກ ຢູທູບ ແລະກະທາງຕິກຕັອກເນາະ, ເພື່ອຈະໄດ້ແລກປ່ຽນ ແລະ ຂໍ້ມູນຂ່າວສານຕ່າງໆທາງດ້ານພາສາຈີນໃຫ້ກັບທຸກຄົນ. ແລ້ວພວກເຮົາພົບກັນໃໝ່ໃນວິດີໂອຕໍ່ໄປ.